ອງປະຊຸມສະຫຼຸບວຽກງານປ້ອງກັນຊາດປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ຂອງກະຊວງປ້ອງກັນປະເທດ ໂດຍຜ່ານລະບົບວິດີໂອທາງໄກ ໄດ້ຈັດຂຶ້ນໃນວັນທີ 22 ກໍລະກົດ 2026 ຢູ່ທີ່ສະໂມສອນກົມໃຫຍ່ການເມືອງກອງທັບ. ໂດຍການເປັນປະທານຂອງສະຫາຍ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະນຳກະຊວງ, ບັນດາສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງທົ່ວກຳລັງຫຼວງ, ກຳລັງທ້ອງຖິ່ນເຂົ້າຮ່ວມ. ສະຫາຍ ພົນຈັດຕະວາ ຄຳແຫວນ ຫຼ້າບົວມະຫາໄຊ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ໄດ້ຜ່ານບົດສະຫຼຸບວຽກງານປ້ອງກັນຊາດ 6 ເດືອນຕົ້ນປີ ແລະ ທິດທາງແຜນວຽກຈຸດສຸມ 6 ເດືອນທ້າຍປີ 2026 ວ່າ ໃນໄລຍະຜ່ານມາ, ຄະນະພັກກະຊວງປ້ອງກັນປະເທດ ໄດ້ຊີ້ນຳເຮັດໃຫ້ສະພາບຂອບເຂດທົ່ວປະເທດມີຄວາມສະຫງົບ, ຕັ້ງໜ້າສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບໃນທົ່ວກອງທັບຮັບຮູ້ເຊື່ອມຊຶມກຳແໜ້ນແນວທາງແຜນນະໂຍບາຍຂອງພັກລັດຂອງກອງທັບ, ຈັດຕັ້ງປາຖະກະຖາ ແລະ ເປີດຂະບວນການແຂ່ງຂັນທົ່ວກອງທັບ ເພື່ອຄຳນັບຮັບຕ້ອນບັນດາວັນປະຫວັດສາດສຳຄັນຂອງພັກຂອງຊາດ, ຈັດຕັ້ງຝຶກອົບຮົມກວດສອບເລຂາ, ຮອງເລຂາ ຢູ່ກຳລັງຫຼວງ ແລະ ກຳລັງທ້ອງຖິ່ນສຳເລັດແປດຄະນະພັກ. ສຳເລັດພິມປຶ້ມກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ, ຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນທົ່ວກຳລັງຫຼວງປະຈຳປີ 2025 ຈຳນວນ 1,349 ໜ່ວຍພັກ, ອະນຸມັດແຕ່ງຕັ້ງຍົກຍ້າຍພະນັກງານໄປຮັບໜ້າທີ່ໃໝ່ 1,739 ສະຫາຍ, ປະກາດເລື່ອນຊັ້ນພັນຕີຂຶ້ນຊັ້ນພັນໂທ 2,064 ສະຫາຍ, ເລື່ອນຊັ້ນພັນໂທຂຶ້ນຊັ້ນພັນເອກ 35 ສະຫາຍ, ໄປຮຽນກໍ່ສ້າງບຳລຸງຢູ່ພາຍໃນ ແລະ ຕ່າງປະເທດ 818 ສະຫາຍ, ອອກອຸດໜູນ 282 ສະຫາຍ, ອະນຸມັດພັກບຳນານ 814 ສະຫາຍ. ຄຽງຄູ່ກັນນີ້, ວຽກງານຮັບປະກັນເຮັດໃຫ້ປະເທດຊາດມີຄວາມສະຫງົບ ແມ່ນໄດ້ສຸມໃສ່ຈັດຕັ້ງກຳລັງລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານຕາມສີ່ເນື້ອໃນສີ່ຄາດໝາຍ, ຕິດພັນກັບວຽກງານສາມສ້າງ, ຮ່ວມກັບອຳນາດການປົກຄອງທ້ອງຖິ່ນປະຕິບັດສອງວາລະແຫ່ງຊາດ, ສ້າງທ່າສະໜາມສົງຄາມປະຊາຊົນສາມຂັ້ນ ຢູ່ເຂດຈຸດສຸມຕ່າງໆ, ກຸ່ມບ້ານລຽບບໍລິເວນຊາຍແດນເບື້ອງທິດຕາເວັນຕົກ. ຜ່ານການຈັດຕັ້ງປະຕິບັດ ເຮັດໃຫ້ທ້ອງຖິ່ນຮາກຖານມີຄວາມສະຫງົບປອດໄພ, ສະກັດກັ້ນໄດ້ກົນອຸບາຍມ້າງເພ, ທຳລາຍຂອງກຸ່ມຄົນບໍ່ດີ, ສ້າງເງື່ອນໄຂເອື້ອອຳນວຍຄວາມສະດວກໃຫ້ປະຊາຊົນດຳລົງຊີວິດສະດວກປອດໄພ, ຕິດຕາມກຳແໜ້ນສະພາບໃນທົ່ວປະເທດ, ຈັດຕັ້ງປະຈຳການກຽມພ້ອມສູ້ຮົບ, ຕິດຕາມກຳແໜ້ນສະພາບບໍລິເວນຊາຍແດນ, ຊີ້ນຳກົມກອງກຳລັງຫຼວງ, ກຳລັງທ້ອງຖິ່ນ ຍົກສູງສະຕິລະວັງຕົວ, ກຽມພ້ອມຮັບມືກັບໄພພິບັດທາງທຳມະຊາດ, ຈັດຕັ້ງປະຕິບັດໂຄງການກໍ່ສ້າງພື້ນຖານໂຄງລ່າງ ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂຄງການກໍ່ສ້າງແນວຫຼັງຍຸດທະສາດ ສົມທົບກັບຄະນະກວດກາຂອງລັດຖະບານ. ພ້ອມນີ້ກໍໄດ້ຈັດຕັ້ງຊ້ອມຮົບຮ່ວມລາວ-ຣັດເຊຍ ພາຍໃຕ້ລະຫັດໄຕ້ຝຸ່ນລາໂລ 2026 ສຳເລັດຕາມແຜນການ ແລະ ຊີ້ນຳວຽກງານຕ່າງໆທີ່ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ສະພາບພາຍໃນປະເທດມີຄວາມສະຫງົບ, ເອົາໃຈໃສ່ຊີ້ນຳບັນດາກົມກອງຕໍ່ວຽກງານແກ້ໄຂຊີວິດການເປັນຢູ່ຕາມທິດນຳເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ໃນກອງປະຊຸມ, ບັນດາສະຫາຍຄະນະນຳກະຊວງປ້ອງກັນປະເທດ ໄດ້ພ້ອມກັນປະກອບຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນວຽກຈຸດສຸມໃນ 6 ເດືອນທ້າຍປີ 2026 ຢ່າງກົງໄປກົງມາ ເພື່ອເຮັດໃຫ້ບົດສະຫຼຸບ ແລະ ທິດທາງແຜນການມີເນື້ອໃນຄົບຖ້ວນ.